ມື້ນີ້ຂ້ອຍຈະມາສອນວິທີໃສ່ MT5 ເນາະ. ເວລາເຂົ້າມາຈະອອກໜ້າຕາແນວນີ້, ແຕ່ວ່າຕະຫຼາດຢູ່ໃນນີ້ຂ້ອຍລຶບອອກໝົດແລ້ວ. ຖ້າວ່າແມ່ນ Android ເນາະ, ໂທລະສັບ Android ຈະອອກມາແນວນີ້ເນາະ. ແລ້ວເຂົ້າໄປໃນລູກສອນ ສອງລູກສອນນີ້ ແລ້ວໄປຕິດເຄື່ອງໝາຍບວກນີ້ ແລ້ວໄປຄົ້ນຫາຕະຫຼາດທອງຄຳເນາະ. ໂອເຄ ຈະເປັນໂຕນີ້ນະ. ຕອນທີ່ວ່າຄົ້ນຫາອອກມາຈະອອກໝາຍບວກແບບນີ້ເນາະ, ແລ້ວກົດເຂົ້າໄປເລີຍ. ແລ້ວເວລານີ້ເຮົາມາເບິ່ງຢູ່ໃນກຣາຟເນາະ, ເບິ່ງຢູ່ໃນກຣາຟ ມາກົດໃສ່ບ່ອນລຸ່ມນີ້ ຈະເຫັນຕະຫຼາດທອງຄຳອອກມາ ໂຕນີ້ເດີ. ແລ້ວກົດໃສ່. ມື້ນີ້ແມ່ນວັນທິດເນາະ, ຕະຫຼາດບໍ່ໃຊ້ໄດ້ແລ້ວ. ຕະຫຼາດທອງຄຳນີ້ອາດຈະໃຊ້ໄດ້ວັນຈັນຮອດວັນສຸກເນາະ. ໂອເຄ ເວລາເຮົາກົດຊື້ ກົດທາງນີ້ເດີ, ເຂົາຂຽນວ່າ buy ເນາະ, ກົດຂາຍ ກົດທາງນີ້. ແຕ່ເວລາເຮົາຢາກວາງໄວ້ເນາະ, ວິເຄາະໄດ້ຢາກວາງໄວ້ ເຮົາກໍສາມາດກົດອໍເດີໄວ້. ຄືວ່າເຮົາຢາກຂາຍຢູ່ໝ່ອງນີ້ເນາະ, ຢາກຂາຍຢູ່ໝ່ອງນີ້ SL ແມ່ນໂຕນີ້ເດີ, ໂຕນີ້ແມ່ນເປົ້າເສຍເນາະ. ຖ້າວ່າເຮົາຢາກເສຍປະມານ 13 ໂດລາ 12 ໂດລານີ້, ເຮົາຢາກໄດ້ປະມານ 50 ໂດລານີ້ເນາະ. ແລ້ວເຮົາກໍວາງໄວ້ແບບນີ້, ວາງໄວ້ເລີຍ. ນີ້ຕະຫຼາດປິດວາງບໍ່ໄດ້, ແຕ່ວ່າມື້ຕະຫຼາດເປີດວາງໄວ້ໄດ້ເດີ. ຖ້າວ່າມັນຂຶ້ນໄປເນາະ, ຂຶ້ນໄປຮອດບ່ອນນີ້ ໂອເຄ ແບບນີ້ເນາະ. ຖ້າວ່າມັນຂຶ້ນໄປຮອດໝ່ອງນີ້ຈະເສຍໄປຢູ່ 13 ໂດລາ, ແຕ່ວ່າລົງມາຮອດໝ່ອງນີ້ຈະໄດ້ຢູ່ 54 ໂດລາ, ປິດອັດຕະໂນມັດເລີຍ. ເວລາເຮົາໄປວຽກເນາະ, ເຮົາສາມາດວິເຄາະໄດ້, ວາງໄວ້ໃນນີ້ກໍໄດ້ເນາະ. ກົດຊື້ທາງນີ້, ກົດຂາຍທາງນີ້. ໂອເຄ ນີ້ແມ່ນງົບທີ່ວ່າເຮົາເຕີມເນາະ, ເຕີມ. ນີ້ແມ່ນປະຫວັດທີ່ວ່າເຮົາເທຣດ, ແຕ່ວ່າຂ້ອຍບໍ່ໄດ້ເທຣດ, ບໍ່ໄດ້ມີປະຫວັດເດີ. ວິທີໃຊ້ MT5 ງ່າຍໆແບບນີ້ເນາະ. ເວລາເຮົາກົດຊື້ເຂົ້າໄປແລ້ວ ມັນຈະອອກເສັ້ນແນວນີ້ເນາະ. ຖ້າວ່າເຮົາຢາກຕັ້ງ SL ຫຼືວ່າ TP ຕ້ອງກົດໃສ່ໄມ້ທີ່ວ່າກົດຊື້ ຫຼືວ່າກົດຂາຍຫັ້ນ, ແລ້ວວາງ SL ຢູ່ລຸ່ມນີ້. ຖ້າວ່າເຮົາກົດຊື້ ກົດຂາຍວາງ SL ຢູ່ເທິງ, ກົດຊື້ວາງ SL ຢູ່ລຸ່ມ. TP ຂອງເຮົາຈະກົດຢູ່ປະມານ 14 ໂດລາ, ເຮົາເສຍ 8 ໂດລາ ໄດ້ 14 ໂດລາເນາະ, ປະມານນີ້. ວິທີໃຊ້ MT5 ງ່າຍໆແບບນີ້ເນາະ. ຖ້າວ່າຄົນໃດບໍ່ເຂົ້າໃຈ ລາວກໍສາມາດຖາມຄືນກໍໄດ້.